ຄົນ ເພາະວ່າເຈັບຫົວແດ່ທຸກຄົນ ແຕ່ວ່າສາວສຸກຕ້ອງຕັ້ງໃຈທຸກຄົນ. ອັນນີ້ກໍຄືສວນຜັກ ຢູ່ນີ້ກໍມີສັນຍານ ຈຸດນີ້ກໍມີສັນຍານທຸກຄົນ ແຕ່ວ່າມັນບໍ່ໄດ້ເຫິງປານໃດທຸກຄົນ. ສ່ວນທີ່ສາວສຸກເວລາໄປຫຼິ້ນນະ ກໍຄືເຂດເສລະນອງທຸກຄົນ ເວລາເຮົາຫຼິ້ນມັນກໍບໍ່ໄດ້ແຮງປານໃດ ແຕ່ວ່າໄຄແດ່ທຸກຄົນ ເວລາເຮົາປ່ອຍຄລິບມັນກະໄດ້ຢູ່ ແຕ່ວ່າຢູ່ນີ້ ຈຸດນີ້ກະເຮົາຫຼິ້ນມັນກະບໍ່ໄດ້ທຸກຄົນ ມັນຂັດໆເຂີນໆ ຄົງຈະມັນບໍ່ຄືຢູ່ເຂດເຊ ຢູ່ເຂດເຊກະ ຄັນວ່າມີຄົນຫຼາຍບໍ່ຫຼິ້ນກະມີສັນຍານທຸກຄົນ ຖ້າວ່າຄົນຫຼາຍຫຼິ້ນກະສັນຍານກະບໍ່ໄດ້ແຮງຄືກັນທຸກຄົນ. ຕອນນີ້ຫັ້ນ ສາວສຸກບໍ່ທັນຕຳຊອຍເອື້ອຍສາວສຸກ ເອື້ອຍສາວສຸກກະຕຳແລ້ວທຸກຄົນ ຕຳແລ້ວທຸກຄົນ ກໍເລີຍວ່າສາວສຸກຫາກະໄປເບິ່ງ ແຕ່ວ່າເອື້ອຍສາວສຸກຕຳແລ້ວ ກໍເລີຍວ່າ ຈັ່ງຊັ້ນກະຢູ່ເຮືອນເອງທຸກຄົນ ເພາະວ່າສາວສຸກບໍ່ສະບາຍ ເອື້ອຍສາວສຸກບອກວ່າ ເຈົ້າບໍ່ຕ້ອງຕຳກະໄດ້ ເຈົ້າບໍ່ຕ້ອງຊອຍກະໄດ້ ເຈົ້າບໍ່ສະບາຍຫັ້ນນະ ຢູ່ເຮືອນ. ສາວສຸກກໍເລີຍວ່າມັນຕຳແລ້ວ ກໍເລີຍສາວສຸກກະບໍ່ໄດ້ຕຳອີກທຸກຄົນ. ຕອນນີ້ກະຊິຂຶ້ນເຮືອນອີກທຸກຄົນ ນີ້ກະສາວສຸກແບບຮູ້ສຶກມັນບໍ່ດີເດ້ ມັນວ່າຢູ່ດົນມັນບໍ່ດີອີກທຸກຄົນ. ມັນຄືແດດອີ່ຫຼີທຸກຄົນ ເຫັນບໍ່? ມັນຄືຈຸດແດດທຸກຄົນ. ອັນນີ້ກໍຄືດອກໝາກຫຸ່ງທຸກຄົນ. ສາວສຸກຖ້າເຫັນດອກໝາກຫຸ່ງນະ ເວລາເຫັນດອກໝາກຫຸ່ງນະ ຢາກກິນທຸກຄົນ ເພາະວ່າເຮົາກິນ ເຮົາຈີ່ທຸກຄົນ ເຮົາເຜົາ ເຮົາເຜົາກະແຊບທຸກຄົນ. ກໍເລີຍວ່າສາວສຸກມັກທຸກຄົນ ມັກແຮງທຸກຄົນ ມັນຄືຊິແຊບເດ້. ຜູ້ໃດນະຄືຢາກກິນຄືສາວສຸກ ທຸກຄົນ ເຫັນດອກໝາກຫຸ່ງກະຢາກກິນທຸກຄົນ ແຕ່ວ່າເອົາບໍ່ໄດ້ທຸກຄົນ ມັນສູງນະ ກໍເລີຍວ່າເອົາບໍ່ໄດ້. ນີ້ມັນແດດ ນີ້ທຸກຄົນເຫັນບໍ່? ນີ້ດອກໝາກຫຸ່ງທຸກຄົນ ແຕ່ວ່າສາວສຸກເອົາບໍ່ໄດ້ທຸກຄົນ ມັນສູງ ກໍເລີຍວ່າສາວສຸກເອົາບໍ່ໄດ້ທຸກຄົນ. ຕອນນີ້ກໍຊິຂຶ້ນເຮືອນເບິ່ງແດດທຸກຄົນ ແຕ່ວ່າສາວສຸກກໍຊິຂຶ້ນເຮືອນທຸກຄົນ ເພາະວ່າສາວສຸກກໍບໍ່ສະບາຍນະ ເວລາອັນນັ້ນ ຢ້ານມັນເປັນໄຂ້ທຸກຄົນ. ເຫັນບໍ່? ນີ້ກໍຄືເຮືອນສາວສຸກປະມານນີ້ທຸກຄົນ. ແລ້ວກໍແດດແຮງທຸກຄົນ. ນີ້ເຮືອນສາວສຸກມັນກໍຊິຕົກແລ້ວທຸກຄົນ ໄປຢູ່ເຮືອນແລ້ວທຸກຄົນ. ຄືຫ້ອງນອນສາວສຸກກໍປະມານນີ້ທຸກຄົນ ບໍ່ມີ ເຈັບຄໍທຸກຄົນ. ຫ້ອງນອນສາວສຸກມັນກໍແຄບເລີຍທຸກຄົນ ປະມານນີ້. ອັນນີ້ກໍຄືຜ້າຫົ່ມສາວສຸກທຸກຄົນ ຜ້າຫົ່ມສາວສຸກປະມານເນາະ ໂຕດຽວທຸກຄົນ. ຮ້ອນທຸກຄົນ ເປີດພັດລົມ. ສະດຸ້ງ ສະດຸ້ງ ພໍ່ພົມກະຜ່ານ. ທຸກຄົນ ຝົນກະຊິຕົກອີກ ຝົນກະຊິຕົກອີກທຸກຄົນ. ທຸກຄົນ ມື້ນີ້ກະ ຝົນກະຊິ ມື້ນີ້ກະ ທຸກຄົນ ມື້ນີ້ຝົນກະຊິຕົກອີກ. ເບິ່ງທຸກຄົນ ສຽງຝົນ ສຽງຝົນເດີທຸກຄົນ. ສຸກບອກສາວລາວບອກວ່າຜິດຕະຫຼອດເລີຍທຸກຄົນ. ຝົນກະຊິຕົກອີກ. ອັນນີ້ຄືຝົນກະຊິຕົກ ຝົນ ຝົນມັນບໍ່ໄດ້ແຮງປານໃດ. ຮ້ອນໆແດ່ ມັນກະໜາວໆແດ່.